າບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຮົາທຸກຄູ່ທຸກຄົນເນາະ ເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງ. ມື້ນີ້ເນາະ ມາພົບມາພໍ້ກັບພີ່ນ້ອງເຮົາ ແພງກະຢູ່ໃນນາພີ່ນ້ອງ, ເພາະວ່າມື້ນີ້ແພງກັບນ້ອງຊາຍກະເລີ່ມມາເຮັດນາກັນແລ້ວພີ່ນ້ອງເນາະ. ມື້ວານເນາະ ເຮົາກະໄດ້ລົງໄຖເປັນມື້ແລກເນາະ, ທັງໄຖທັງຄາດໄປນຳພີ່ນ້ອງ. ແລ້ວກະມື້ນີ້ກະເປັນມື້ທີສອງເນາະ ທີ່ວ່າເຮົາມາເຮັດນາເນາະ. ເອົາເປັນວ່າບັນຍາກາດຢູ່ໃນນາ ຫຼືວ່ານາວຽກຂອງເຮົາໃນມື້ນີ້ເນາະ ຊິເປັນຈັ່ງໃດ ຊິເຮັດອີ່ຫຍັງແດ່ ກະຢ່າລືມເຂົ້າໄປເບິ່ງ ແລ້ວກະໄປຮັບຊົມພ້ອມກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ເຮົາກະມາໃຫ້ພີ່ນ້ອງເຮົາເບິ່ງນາພີ່ນ້ອງ, ນາຢູ່ບົນດອຍເດີພີ່ນ້ອງ, ອ້ອມຮອບໄປດ້ວຍພູເຂົາ ແລ້ວກະມີທົ່ງນາພີ່ນ້ອງ, ເປັນວິວທີ່ວ່າງາມພີ່ນ້ອງ. ສ່ວນຂອງເຂົາເຈົ້າຢູ່ຟາກນັ້ນ ເຂົາເຈົ້າກະໄດ້ດຳເປັນທີ່ຮຽບຮ້ອຍກັນແລ້ວພີ່ນ້ອງ. ສ່ວນຂອງແພງກັບຄອບຄົວກະກຳລັງຄາດພີ່ນ້ອງ, ທັງໄຖໄປນຳ ແລ້ວກະຄາດໄປພ້ອມໆກັນພີ່ນ້ອງນະ. ບັນຍາກາດກະຢູ່ທາງລຸ່ມ ກະນ້ອງຊາຍກໍກຳລັງຄາດນາຢູ່ພີ່ນ້ອງ. ສ່ວນບ່ອນນັ້ນເນາະພີ່ນ້ອງ ກໍຄືເປັນເຂົ້າກ້າທີ່ວ່າເຮົາຫຼົກຢູ່ບ່ອນເຮົາກ້າເນາະພີ່ນ້ອງ, ເພາະວ່າເຮົາກ້າຢູ່ໃນນາ. ຫຼັງຈາກທີ່ວ່າເຮົາຊິໄຖເນາະພີ່ນ້ອງ, ກ່ອນເຮົາຊິໄຖ ເຮົາກໍໄດ້ຫຼົກກ້າຫັ້ນອອກເນາະ, ຫຼັງຈາກນັ້ນກໍໄດ້ໄຖ ແລ້ວກໍຄາດໄປນຳ. ສ່ວນທາງຂ້າງນີ້ກໍຄືເປັນຮ່ອງນ້ຳ ຮ່ອງລະບາຍ ຫຼືວ່າພາສາພື້ນບ້ານເຮົາເອີ້ນວ່າຄອງເມືອງເນາະພີ່ນ້ອງ. ກໍປະມານນີ້ເນາະພີ່ນ້ອງ. ແລ້ວກໍຕອນນີ້ກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງບ່ອນພໍ່ແມ່ ແລ້ວກໍເມຍຂອງແພງຫຼົກກ້າພີ່ນ້ອງ, ກໍໄປເບິ່ງພ້ອມກັນເລີຍພີ່ນ້ອງ. ທາງຂ້າງນີ້ກໍຄືເປັນສາລີເຂົ້າໂພດກຳລັງອອກຮວງຢູ່ພີ່ນ້ອງ, ອອກດອກອອກຮວງງາມຢູ່, ກໍກຳລັງຄັກເນາະຊ່ວງນີ້. ເອົາເປັນວ່າໄປເບິ່ງບ່ອນກ້າເຂົ້າກັນເລີຍພີ່ນ້ອງ, ເພາະວ່າເຂົາເຈົ້າກໍກຳລັງຫຼົກຢູ່. ເອົາເນາະພີ່ນ້ອງ, ຫຼັງຈາກທີ່ວ່າເຮົາພາພີ່ນ້ອງໄປເບິ່ງບ່ອນທີ່ວ່າຄອບຄົວເຮົາຫຼົກກ້າເນາະ, ຫຼັງຈາກນີ້ກະຊິພາພີ່ນ້ອງເຮົາໄປເບິ່ງນ້ອງຊາຍພີ່ນ້ອງໄປປ່ຽນ, ເພາະວ່າແພງເປັນຄົນໄຖ ແລ້ວກະນ້ອງຊາຍເປັນຄົນຄາດໄປນຳເນາະ. ເພາະວ່າເຮົາ ຄັນເຮົາຊິໄຖໄປໃຫ້ໝົດ ແລ້ວຈາກນັ້ນຈຶ່ງກັບມາຄາດ ກະຢ້ານມັນບໍ່ມີນ້ຳພີ່ນ້ອງ, ເພາະວ່ານ້ຳມັນມັກຫຼອດຫັ້ນນະພີ່ນ້ອງ, ມັນບໍ່ຢູ່. ເວລາເຮົາຂັງນ້ຳຢູ່ໃນຄັນນາ ມັນຫຼອດ ຈັກຊິເຮັດຈັ່ງໃດເນາະ, ເຮົາກໍເລີຍໃຊ້ວິທີທີ່ວ່າໄຖໄປນຳ ຄາດໄປນຳພີ່ນ້ອງ. ເປັນວ່າໄປເບິ່ງພ້ອມກັນເລີຍພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ກະຮອດເວລາຕອນທ່ຽງກັນແລ້ວພີ່ນ້ອງ, ເຮົາກະກຳລັງມາແຕ່ງກິນພີ່ນ້ອງ. ກະເນື່ອງຈາກຝົນຝອຍຢູ່ພີ່ນ້ອງ, ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດເນາະ ວ່າຊິເປັນຈັ່ງໃດ, ໄປເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຝົນກໍກຳລັງຝອຍ, ສ່ວນນ້ອງຊາຍກໍກຳລັງຄາດນາຢູ່ເນາະ, ເພາະວ່າແພງເປັນຄົນໄຖ ໃຫ້ລາວເປັນຄົນຄາດໄປນຳ. ສ່ວນນີ້ຝົນກໍກຳລັງຝອຍພີ່ນ້ອງ, ບ່ອນນີ້ກໍເປັນບ່ອນທີ່ວ່າເຮົາແຕ່ງກິນພີ່ນ້ອງ. ນີ້ເດັກນ້ອຍສອງຄົນກໍກຳລັງເຝົ້າໝໍ້ແຕ່ງກິນພີ່ນ້ອງ. ສ່ວນຟາກນັ້ນພີ່ນ້ອງ ຝົນກຳລັງຝອຍຍ່ອຍໆຢູ່ພີ່ນ້ອງ. ເອົາເປັນວ່າຕອນນີ້ເນາະ ເຮົາກະຊິແຕ່ງກິນກັນຕໍ່ພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ກະເປັນເວລາຕອນແລງກັນແລ້ວພີ່ນ້ອງເນາະ. ສຳລັບການທີ່ວ່າເຮົາໄປໄຖນາຄາດນາໃນມື້ນີ້ ກະດຳເນີນການມາຮອດຕອນແລງແລ້ວພີ່ນ້ອງ, ແຕ່ວ່າເຮົາກະຍັງບໍ່ໄດ້ພັກເທື່ອພີ່ນ້ອງ, ເຮົາກະຊິໄດ້ສືບຕໍ່ຈົນວ່າຕາເວັນຊິຕົກດິນພຸ້ນແຫຼະພີ່ນ້ອງເນາະ, ເຮົາຈຶ່ງຊິໄດ້ເຊົາ. ຕອນນີ້ກະຊິພາພີ່ນ້ອງເຮົາໄປເບິ່ງລອບໆບັນຍາກາດຢູ່ໃນແຄມໄຮ່ແຄມນາແຄມສວນເນາະ, ຢູ່ໃນບ້ານນອກບ້ານນາຊົນນະບົດລາວເໜືອ ວ່າຊິເປັນຈັ່ງໃດ ກະໄປຮັບຊົມພ້ອມກັນເລີຍພີ່ນ້ອງ. ຕອນນີ້ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນທົ່ງໄຮ່ທົ່ງນາພີ່ນ້ອງເນາະ, ເພື່ອຈະໄດ້ມີຄົນທີ່ວ່າເຄີຍໃຊ້ຊີວິດຢູ່ໃນຈຸດນີ້ເນາະ, ທີ່ວ່າເຄີຍຜ່ານການເຮັດໄຮ່ໄຖນາ ເຮັດຮົ້ວເຮັດສວນເນາະ, ຮອດລະດູການນີ້ກະອາດຊິເຮັດໃຫ້ຄິດຮອດບັນຍາກາດເກົ່າໆ ທີ່ວ່າເຄີຍອາໄສຢູ່ໃນຕອນຍັງນ້ອຍບໍ ຫຼືວ່າຕອນທີ່ວ່າອາໄສຢູ່ນຳພໍ່ນຳແມ່ເນາະ. ສ່ວນຫຼາຍເມື່ອເຮົາໃຫຍ່ມາກະອາດຊິຈາກພໍ່ຈາກແມ່ ຈາກຖິ່ນຖານບ້ານຢູ່ ໄປທຳງານພີ່ນ້ອງ, ຫາເງິນຫາຄຳເພື່ອລ້ຽງຊີບຂອງຕົວເອງໃຫ້ໄດ້ຕາມຄວາມຮຽກຮ້ອງຕ້ອງການໃນການຈົກໃຈໃຊ້ຈ່າຍຕ່າງໆເນາະພີ່ນ້ອງ. ໄດ້ເຫັນພາບບັນຍາກາດເຫຼົ່ານີ້ກະອາດຊິເຮັດໃຫ້ຄິດຮອດເນາະພີ່ນ້ອງ. ຕອນນີ້ກະຊິໃຫ້ພີ່ນ້ອງເຮົາເລາະເບິ່ງພາບອ້ອມຮອບທົ່ງນາພີ່ນ້ອງ. ແຖວນີ້ກະຖືວ່າເປັນແຖວທີ່ວ່າເຮົາຄາດລຽບຮ້ອຍກັນແລ້ວພີ່ນ້ອງ, ລໍຖ້າແຕ່ມື້ທີ່ວ່າເຮົາຊິດຳເນາະພີ່ນ້ອງ, ປັກດຳເຂົ້າ. ແຕ່ວ່າເຮົາກະຊິໄຖ ແລ້ວກະຊິຄາດໃຫ້ມັນແລ້ວ, ເຮົາກະຊິໄດ້ປູກມື້ດຽວກັນເລີຍພີ່ນ້ອງ. ນ້ຳກະກຳລັງໃສເຢັນດີພີ່ນ້ອງ, ແນວນ້ຳແຖວນີ້ກະຖືວ່າເປັນນ້ຳທີ່ວ່າຄ່ອນຂ້າງເຢັນສົມຄວນພີ່ນ້ອງ, ເພາະວ່າມັນອອກຈາກແຄມນາຈຸດນັ້ນເລີຍພີ່ນ້ອງ, ເປັນປ່າດົງໃຫຍ່ເນາະ ທີ່ວ່າມີຮູນ້ຳອອກມາຫຼາຍໆພີ່ນ້ອງ. ທັງເປັນບ່ອນທີ່ວ່າຊາວບ້ານເຮົາເນາະ ມາຕໍ່ທໍ່ນ້ຳມາຊົມໃຊ້ຢູ່ໃນໝູ່ບ້ານພີ່ນ້ອງ, ເປັນນ້ຳທີ່ວ່າເຮົາເຮັດນາແດ່ ແລ້ວກະຊາວບ້ານເຂົາເຈົ້າກະມາຕໍ່ບ່ອນນີ້ເນາະ ເພື່ອໄປຊົມໃຊ້ຢູ່ໃນໝູ່ບ້ານພີ່ນ້ອງ, ເພື່ອແຕ່ງຢູ່ຄົວກິນຕ່າງໆເນາະ. ເຂົາເຈົ້າກະມາຕໍ່ຢູ່ບ່ອນນີ້ ມີສອງທໍ່ພີ່ນ້ອງ, ທໍ່ກະມີສອງເສັ້ນນີ້. ອັນນີ້ກະຄືທໍ່ນ້ຳເນາະ ທີ່ວ່າຊາວບ້ານມາຕໍ່ ແລ້ວກະກັບມາໃສ່ຢູ່ໃນໝູ່ບ້ານພີ່ນ້ອງ, ກະມີທໍ່ສອງເສັ້ນພີ່ນ້ອງ ທີ່ວ່າຕໍ່ມາໃສ່ຢູ່ໃນໝູ່ບ້ານເນາະພີ່ນ້ອງ. ໃນການຕອນນີ້ເຮົາກະກຳລັງພາພີ່ນ້ອງເຮົາໄປຊົມແຄມນາພີ່ນ້ອງ. ສາລີແຖວນີ້ກະກຳລັງໃຫຍ່ພີ່ນ້ອງ, ກຳລັງອອກຮວງ, ບາງຕົ້ນກະເປັນຝັກແລ້ວ, ບາງຕົ້ນກະຍັງຫາກອອກດອກພີ່ນ້ອງ. ສ່ວນຕອນນີ້ເນາະ ແພງກະໄດ້ກັບມາຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງ, ເພາະວ່າເມື່ອກີ້ຕອນແພງໄຖກະບໍ່ໄດ້ຖ່າຍເນາະພີ່ນ້ອງ, ເພາະວ່າບໍ່ມີມືກ້ອງ, ເພາະວ່າຕອນທີ່ວ່າແພງໄຖແລ້ວກະມັນມີບາງຈຸດເນາະພີ່ນ້ອງ, ຄືຢູ່ແຈຢູ່ມຸມຈັ່ງຊີ້ເນາະ ເຮົາຈະໄຖບໍ່ໄດ້ເນາະ, ເຮົາກະຈຳເປັນຕ້ອງໄດ້ໃຊ້ຈົກໃຊ້ສ່ວນມາຕັກເອົາເນາະພີ່ນ້ອງ, ມາຂຸດເອົາ. ຄັນວ່າເຮົາຈະໃຊ້ລົດໄຖ ມັນໄຖບໍ່ໄດ້ພີ່ນ້ອງ, ມັນຢູ່ແຄມເນາະ ຢູ່ແຈຈັ່ງຊີ້ ລົດມັນເຂົ້າບໍ່ໄດ້, ເຮົາຈຳເປັນຕ້ອງໄດ້ໃຊ້ຈົກພີ່ນ້ອງ. ຕອນນີ້ໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຍາມແລງພີ່ນ້ອງ. ຊ່ວງນີ້ຢູ່ໃນສວນເຮົາກຳລັງກ່ຽວກະຈີກັນເລີຍພີ່ນ້ອງ, ເພາະວ່າເປັນລະດູການທີ່ວ່າສາລີເນາະພີ່ນ້ອງ, ກຳລັງຂຽວອຸ້ມທຸ່ມຢູ່ພີ່ນ້ອງ. ສວນໃກ້ໆພຸ້ນກະຄືເປັນໝູ່ບ້ານເນາະພີ່ນ້ອງ. ກະປະມານນີ້ເນາະພີ່ນ້ອງ, ສຳລັບໜ້າວຽກ ແລ້ວກະພາບບັນຍາກາດທີ່ວ່າເຮົາໃຫ້ພີ່ນ້ອງເຮົາໄດ້ເບິ່ງເນາະ, ກະມີແຕ່ປະມານນີ້ພີ່ນ້ອງ. ສ່ວນອັນນີ້ເນາະພີ່ນ້ອງ ກະຄືເປັນໜໍ່ໄມ້ພີ່ນ້ອງ, ໜໍ່ໄມ້ທີ່ວ່າເຮົາແຊ່ເນາະ, ເຮົາຫັກແລ້ວກະເຮົາມາຜ່າໆເປັນຕອນບາງໆ ແລ້ວກະແຊ່ນ້ຳໄວ້ ເພື່ອຈະເຮັດກິນແຕ່ງກິນເວລາທີ່ວ່າເຮົາຈະມາດຳນາພີ່ນ້ອງ. ມື້ທີ່ວ່າພີ່ນ້ອງມາຊ່ວຍເນາະ, ແຮງງານມາຊ່ວຍ ເຮົາກະຊິໄດ້ແກງໜໍ່ອັນນີ້ພາພີ່ນ້ອງເຮົາກິນເນາະພີ່ນ້ອງ, ເພາະວ່າເຮົາໃຊ້ຢູ່ບ້ານນອກເນາະ, ການຊື້ຈ່າຍຕ່າງໆ ເຮົາກະບໍ່ຄ່ອຍມີເງິນພີ່ນ້ອງ, ບໍ່ຄ່ອຍມີລາຍຮັບຫັ້ນແຫຼະພີ່ນ້ອງ. ຊ່ວງນີ້ກະຈຳເປັນກິນຜັກໝີ່ສີຊອງຢູ່ຕາມແຄມບ້ານແຄມເຮືອນທີ່ວ່າເຮົາຫາໄດ້ຫັ້ນລະພີ່ນ້ອງ. ເ ອົາພີ່ນ້ອງ ຕອນນີ້ເນາະ ເຮົາກະດຳເນີນການຂອງເຮົາກະມາຮອດຕອນແລງພີ່ນ້ອງ ເຮົາກະຊິໄດ້ພັກຜ່ອນເນາະ ເຮົາຊຳນານີ້ເນາະພີ່ນ້ອງ ແລ້ວອັນນີ້ເຮົາກະຊິໄດ້ພັກຜ່ອນ ເພາະວ່າຕາເວັນກໍກຳລັງຕົກດິນເນາະ ມື້ອື່ນເຮົາກະຊິໄດ້ມາໄຖຊ້ຳພີ່ນ້ອງ ເພາະວ່າເຮົາຊິໄດ້ໄຖໃຫ້ມັນແລ້ວພີ່ນ້ອງເນາະ ເພາະວ່າລົດທີ່ວ່າເຮົາໃຊ້ກະຄືເປັນລົດຂອງພໍ່ເຖົ້າກັບແມ່ເຖົ້າພີ່ນ້ອງ ຄອບຄົວຂອງແພງບໍ່ມີເນາະ ຈຳເປັນຕ້ອງໄດ້ເອົາຂອງເຈົ້າມາໃຊ້ ຄືແຕ່ລະປີທີ່ຜ່ານມາເນາະ ເຮົາໄດ້ຈ້າງເຂົາເຈົ້າມາໄຖ ໄຖຄ່າເຂົາເຈົ້າກະໄລ່ແພງເກີນໄປພີ່ນ້ອງ ເພາະວ່າເຂົາໄລ່ນ້ຳມັນເນາະພີ່ນ້ອງ ໝົດນ້ຳມັນລິດໜຶ່ງກະ 300,000 ກີບພີ່ນ້ອງ. ຄືຂອງນາຂອງເຮົາແພງຈັ່ງຊີ້ ມັນເປັນນາບັນໄດທີ່ວ່າບໍ່ຄ່ອຍມີນ້ຳເນາະ ນ້ຳມັນບໍ່ຄ່ອຍພຽງພໍນະ ເຮົາໃຊ້ເວລາມັນຄ່ອນຂ້າງດົນ ມັນໝົດນ້ຳມັນຫຼາຍເຕີບພີ່ນ້ອງ. ແຕ່ລະປີກະໝົດປະມານ 2 ລ້ານປາຍເນາະ 2 ລ້ານ 3 ລ້ານກີບນະພີ່ນ້ອງ. ເຮົາກະບໍ່ມີເງິນຈ້າງເຂົາເຈົ້າ ປີນີ້ກະໄດ້ເອົາຂອງພໍ່ເຖົ້າ ແລ້ວກະແມ່ເຖົ້າມາໃຊ້ພີ່ນ້ອງ ແລ້ວກະໃຫ້ນ້ອງຊາຍມາໄຖຊ່ວຍ ເພາະວ່ານ້ອງຊາຍກະມາໄຖເປັນມື້ແລກເນາະ ທີ່ວ່າໄດ້ຈັບລົດໄຖພີ່ນ້ອງ ເພາະວ່າຄອບຄົວຂອງເຮົາມັນບໍ່ມີເນາະພີ່ນ້ອງ. ແຕ່ລະປີມີແຕ່ແພງທີ່ໄປຊ່ວຍຂອງພໍ່ເຖົ້າແມ່ເຖົ້າເນາະ ໄຖຄາດຂອງເຂົາເຈົ້າ. ປີນີ້ໄດ້ເອົາຂອງເຂົາເຈົ້າມາໃຊ້ພີ່ນ້ອງ ເພື່ອຫຼຸດຜ່ອນລາຍຈ່າຍຢູ່ໃນຄອບຄົວພີ່ນ້ອງ ເພາະວ່າແພງກະມີລາຍຈ່າຍຫຼາຍອັນຫຼາຍແນວພີ່ນ້ອງ. ເອົາເປັນວ່າຕອນນີ້ກະຂໍຝາກຊ່ອງອີກຄືເກົ່າຄືເດີມພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ຫຼືກະພີ່ນ້ອງຕ່າງແດນເນາະ ທີ່ວ່າໄດ້ເຫັນຄລິບວິຖີຊີວິດຈັ່ງຊີ້ ກະຢ່າລືມເຂົ້າໄປເບິ່ງ ກົດໄລ ກົດແຊ ກົດຕິດຕາມຄືເກົ່າເດີພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.